ຍານາງ ຫົງ ສີລາລົມ ປະທານສະມາຄົມແມ່ສະຕີລາວ ລັດໄອໂອວາ 100 ໂດລາ. ຍານາງ ພອນ ທີລະວົງ 100 ໂດລາ. ຍານາງ ສົມຫວັງ ສຸບາລາດ 150 ໂດລາ. Lucky Lotus Restaurant 100 ໂດລາ. ຍານາງ ສົມມະນີ ພັນທະວົງ ຮ້ານນັດພົບ Restaurant 100 ໂດລາ. ທ່ານ ແພດ ແອນເຕືອຍ ສະຕອກ 50 ໂດລາ. AMS Rigger and Lina 50 ໂດລາ. ຍານາງ ລີຊາ ອຶ້ງ the owner of ອຶ້ງ Financial Service 100 ໂດລາ. Sorry ຂ້ານ້ອຍ sorry ຕອບໃໝ່ ຕອບອີກຄັ້ງໃໝ່. ຍານາງ ລີຊາ ອຶ້ງ the owner of ອຶ້ງ Financial Service Agency 200 dollars. ຍານາງ ບົວໄລ ສິດທິພົງ 100 ໂດລາ. ສະນັ້ນ ຖ້າວ່າເຮົາພ້ອມແລ້ວ ທ່ານຜູ້ມີກຽດທຸກທ່ານ, ທ່ານສຸພາບບຸລຸດ, ທ່ານສຸພາບສະຕີ, ພວກເຮົາຈະໄດ້ນຳສະເໜີນາງສັງຂານປີ 2025 ຂ້ານ້ອຍ. Are we ready, ladies and gentlemen? Shall we welcome on stage Miss Sangkhan Lao New Year's Pageant 2025? ຂໍເຊີນຕ້ອນຮັບເອົາລູກຫຼານນາງສັງຂານທັງເຈັດຂຶ້ນເທິງເວທີເນາະ ຂ້ານ້ອຍ. ຕ້ອນຮັບເອົານາງສັງຂານ 2025 ຂຶ້ນເທິງເວທີເນາະ ຂ້ານ້ອຍ. ນາງສັງຂານທັງເຈັດກໍຈະໄດ້ອອກມາສະເໜີ ຍ່າງໂຊສະເໜີໂຕເອງແຕ່ລະນາງເນາະ ຂ້ານ້ອຍ. 3, Ketmani Thipyothin, 17, a daughter of Mr. and Mrs. Samniang and Bualai Thipyothin of Des Moines, sponsored by Mrs. Lian Lo. ສະບາຍດີ, ຂ້ານ້ອຍຊື່ເກດມະນີ ທິບໂຍທິນ. ຂໍຂອບໃຈ. ຜູ້ເຂົ້າປະກວດ number 4 ນາງສະແວນນາ ຄຳວິໄລ ອາຍຸ 15 ປີ ເປັນບຸດສາວຂອງທ່ານ ຈັສຕິນ ແລະ ຍານາງ ລິນດາ ຄຳວິໄລ. ອຸປະຖຳເຂົ້າປະກວດໂດຍ ຍານາງ ລິນດາ ຄຳວິໄລ. Contestant number 4, Savannah Khamvilai, 15, a daughter of Mr. and Mrs. Justin and Linda Khamvilai of Des Moines, sponsored by Mrs. Linda Khamvilai. ສະບາຍດີ, ຂ້ານ້ອຍຊື່ ສະແວນນາ ຄຳວິໄລ. ຂອບໃຈ. ຜູ້ເຂົ້າປະກວດ number 5 ນາງ ເມໂລດີ ແຄມ ເປັນບຸດສາວຂອງທ່ານ ແສງຈັນ ແລະ ຍານາງ ດາວອນ ແຄມ. ອຸປະຖຳເຂົ້າປະກວດໂດຍ ຍານາງ ແກ່ນຈັນ ວອງ ເຈົ້າຂອງຮ້ານອາຫານ ແມນດາຣິນ ທີ່ເມືອງ Traverse City, Iowa. Contestant number 5, Melody Cam, 13, a daughter of Mr. and Mrs. Sang Chan and Davon Cam of Des Moines, sponsored by Mrs. Gan Jan Wong, the owner of Mandarin Restaurant in Traverse City, Iowa. ສະບາຍດີ, ຂ້ານ້ອຍຊື່